ເຈົ້າ ສະບາຍດີເນາະ. ມື້ນີ້ກະເປັນວັນຈັນເນາະ ກົງກັບວັນທີ 3 ເດືອນ 11 ປີ 2025. ມາຮອດມື້ນີ້ກະຖືວ່າປົກກະຕິນີ້ ມັນກະຊິເປັນແບບຍາມໜາວເນາະ ອາກາດກະຊິເຢັນໆແຫຼະ ແຕ່ຕົກມາປີນີ້ສີຕ່າງໆເນາະ ຟ້າຊອກຂົນສົ່ງລົງຕະຫຼອດປີເລີຍເນາະ. ນີ້ມັນບໍ່ແມ່ນມັນລິນເດ້ຝົນນີ້ເນາະ ແຕ່ມັນຮຳຈາກໆນີ້ແຫຼະເນາະ. ຕົກມາແຕ່ວັນທີ 28 ເດືອນ 10 ເນາະ ຮອດປັດຈຸບັນນີ້ກໍຍັງຕົກກັນຢູ່ ແຕ່ວ່າຫວ່າງສອງສາມມື້ຫຼັງນີ້ມັນກໍບັດຄ່ອຍບັດແຮງເນາະ ແຕ່ມາສອງມື້ນີ້ແຮງແນ່ນອນເນາະ ມືດກຶບ. ຂໍແຈ້ງເນາະ ທັງອ້າຍນ້ອງເຮົາຜູ້ທີ່ຢູ່ລຸ່ມນ້ຳເຊໂປນເນາະ ທີນີ້ທັງຂ້າພະເຈົ້າຢູ່ໂຮງຮຽນເນາະ ບ້ານຫ້ວຍສານ ໂຮງຮຽນ ມສ ຫ້ວຍສານ ເມືອງເຊໂປນ ແຂວງສະຫວັນນະເຂດເນາະ ຕິດຊາຍແດນລາວຫວຽດນາມເນາະ ແຂວງກວາງຈິ ແຂວງກວາງຈິ ເຊໂປນເນາະ ເມືອງເງືອງຫົວ ແລະ ທາລາບາວ. ຟ້າຝົນກຳລັງລົງມາແຮງ ແຕ່ເບິ່ງສະພາບອາກາດທາງເມືອງຫວຽດນາມນີ້ກະ ໂອ້ ໜ້າສົງສານເຂົາເຈົ້າເນາະ ທັງນະຄອນເວ ແລ້ວກະດານັງເນາະ ຖືວ່າຈົມຢູ່ໃນບາດານແຫຼະ ຖືກຖ້ວມຢູ່ປະມານ 5.5 ເນາະ 5.60 ເນາະ ຊັງຕີແມັດ ຖືວ່າ 5 ແມັດປາຍແລ້ວເນາະ ເກືອບ 6 ແມັດແລ້ວ. ແຕ່ບ້ານເຮົາປັດຈຸບັນນີ້ກະຍັງລົງມາຢູ່ເນາະ ຝົນຍັງເທລົງມາຢູ່ ເສຍຫາຍເນາະ ເສຍຫາຍຢູ່ບ່ອນເຂົ້ານ້ຳຊຳປາ ໄຮ່ນາຕາຕົມ ທີ່ເຂົ້າກຳລັງສຸກ ເຫຼືອງເຕັມທ້ອງທົ່ງນາເນາະ ແຕ່ບໍ່ມີເວລາກ່ຽວ ແຕ່ຜູ້ກ່ຽວໄປນັ້ນກະໄດ້ຕັດໄດ້ຮອນເອົາບາງສ່ວນ ກະຖືກສາຍນ້ຳເຂົ້າງອກອອກງອກເນາະ ມາຕາກໃນເຮືອນໃນຊານກະເຕັມຢູ່ເນາະ. ອັນນີ້ແມ່ນທາງເຂດຊາຍແດນເດີ ແຕ່ວ່າທາງເຂດເມືອງລຸ່ມ ຫຼືວ່າທາງທົ່ວເມືອງທົ່ວແຂວງສະຫວັນນະເຂດ ທາງອື່ນກະຊິຕົກຄືບໍ່ ທາງຂ້າພະເຈົ້າກະບໍ່ຮູ້. ອັນນີ້ຖືວ່າແນະນຳເນາະ ຫຼືວ່າປະກາດໃຫ້ທາງອ້າຍນ້ອງເຮົາຮູ້ນຳເນາະ. ມື້ນີ້ຖືວ່າແຮງຝົນເນາະ ບາງບ່ອນບາງທີ່ ຕາມເບິ່ງໃນເຟສໃນລາຍກະເພິ່ນກະບໍ່ມີຝົນເບື້ອງໃຕ້ເນາະ ຜູ້ທາງໄຊບູລີບໍ່ ຫຼືວ່າທາງເມືອງຊົນນະບູລີບໍ່ ບາດນີ້ເຫັນເຂົາເຈົ້າກ່ຽວເຂົ້າ ເຂົາເຈົ້າບໍ່ມີຝົນ ແຕ່ວ່າທາງບ້ານຂ້າພະເຈົ້ານີ້ ໂອ້ ຝົນຕົກໜັກເນາະ. ເຈົ້າ ຂໍຂອບໃຈເນາະ ໃຫ້ນ້ອງຕິດຕາມດິນຟ້າອາກາດນຳກັນ. ຊິໄດ້ເຂົ້າເບິ່ງເຮືອນເບິ່ງຊານອີກຈັກໜ້ອຍ ນ້ຳເຊກຳລັງຂຶ້ນເນາະ ກຳລັງມາ. ເຈົ້າ ເຈົ້າ ຂອບໃຈ ຂອບໃຈ ຂໍຢູ່ດີມີແຮງ ທຸກຄົນສົ່ງກຳລັງໃຈໃຫ້ສູ້ໆເດີ ຜູ້ທີ່ຖືກໄພນ້ຳຖ້ວມ ແລະກະຜູ້ທີ່ຖືກເຂົ້ານ້ຳຊຳປາຖືກຖ້ວມເນາະ. ພຸ້ນແຫຼະ ທາງພາກໃຕ້ເຮົາ ທາງແຂວງອັດຕະປື ເຊກອງບໍ ກະຖືວ່ານ້ຳຖ້ວມຫຼາຍເນາະ. ສົ່ງກຳລັງໃຈໃຫ້ກັນສູ້ໆ ຄົນລາວບໍ່ຖິ້ມກັນ ມີຫຍັງກະຊ່ວຍເຫຼືອກັນ. ເຈົ້າ ຂໍຂອບໃຈ.